ຫຼັງຈາກທີ່ເງິນເດືອນອອກເປັນທີ່ຮຽບຮ້ອຍພີ່ນ້ອງ ມື້ວານນີ້ເນາະ, ອັນນີ້ຄືແບບວ່າເຮົາບໍ່ໄດ້ອອກມາອວດມາໂອ້ອີ່ຫຍັງເນາະພີ່ນ້ອງເນາະ, ອັນນີ້ຄືເງິນເດືອນ ບໍ່ແມ່ນວ່າເງິນຕາມອາກາດເດີ, ເງິນຕາມອາກາດນະບໍ່ໄດ້ຄືໝູ່ດອກພີ່ນ້ອງເນາະ, ກໍມີຊິໄດ້ແຕ່ເງິນເດືອນນີ້ແຫຼະເນາະ. ຄືມື້ນີ້ເຮົາກໍຊິມາເວົ້າແບບວ່າເລື່ອງການເກັບເງິນ ມາຫາເງິນຢູ່ທີ່ປະເທດໄທ, ເພາະວ່າມັນມີນ້ອງຄົນໜຶ່ງທີ່ຄອມເມັນມານະ, ເຮົາເຄີຍອັດຄລິບໄປເທື່ອໜຶ່ງຫັ້ນແຫຼະພີ່ນ້ອງ, ບອກວ່າມາຫາເງິນຢູ່ປະເທດໄທແລ້ວບໍ່ມີເງິນເກັບແບບຊີ້ນະ, ມາຫາເງິນຢູ່ໄທອະ ບາງຄົນໄດ້ 20,000 ຄືເຮົາກໍມີແບບວ່າຄົນຮູ້ຈັກແບບຊີ້ເນາະ, ຄົນໃນໝູ່ບ້ານແບບຊີ້ ເງິນເດືອນເຂົາ 20,000 ກວ່າກໍມີໄດ໋ພີ່ນ້ອງ. ອັນນີ້ຄືຄວາມເປັນຈິງໄດ໋. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຊິມາເວົ້າການມາຫາເງິນຢູ່ທີ່ປະເທດໄທພີ່ນ້ອງເນາະ. ມື້ນີ້ກໍຖືວ່າເປັນເດືອນອອກນັ້ນແຫຼະ, ເຮົາກໍຄົນໜຶ່ງແບບເງິນເດືອນອອກເມື່ອວານນີ້ນະພີ່ນ້ອງ, ແລ້ວກໍເຮົາກໍແບ່ງສັນປັນສ່ວນເປັນທີ່ຮຽບຮ້ອຍ, ຝາກກັບບ້ານ, ຈ່າຍຄ່າຫ້ອງ, ແລ້ວກໍເອົາໄວ້ຊື້ຂອງທີ່ເຮົາແບບວ່າໃຊ້ສ່ວນໂຕເຮົາແບບຊີ້ນະ, ແລ້ວກະອີກສ່ວນໜຶ່ງເຮົາກໍເກັບແບບຊີ້, ເຮົາກໍຕ້ອງແບ່ງເງິນແບບຊີ້ເນາະ, ເພາະວ່າມັນມີລາວຫຼາຍຄົນກໍເຈີບັນຫາວ່າ ເອີຍ ເກັບເງິນບໍ່ໄດ້ ແບບວ່າມັນແບບວ່າຊິສິ້ນປີແລ້ວ ຊິປີໜຶ່ງແລ້ວ ຍັງບໍ່ມີເງິນເກັບຈັກບາດເລີຍນີ້. ມັນແບບເປັນບັນຫາທີ່ແບບວ່າຫຼາຍໆຄົນແກ້ບໍ່ໄດ້ພີ່ນ້ອງເນາະ. ອັນດັບແລກເລີຍເນາະ ການທີ່ເຮົາຈະມີເງິນເກັບນີ້ ເຮົາຕ້ອງເບິ່ງກ່ອນ ຄ່າໃຊ້ຈ່າຍເຮົານີ້ໄປທາງທີ່ໃດແດ່, ຄ່າໃຊ້ຈ່າຍເຮົາຫຼາຍບໍ່ແບບຊີ້ນະ. ບາງຄົນເນາະ ມາຫາເງິນຢູ່ໄທ ອາດຈະສ້າງບ້ານບໍ່, ອາດຈະເປັນໜີ້ເປັນຫຍັງແບບຊີ້ນະ, ກໍຕ້ອງສົ່ງທາງບ້ານແບບຊີ້, ມັນບໍ່ມີເງິນເກັບຢູ່ແລ້ວພີ່ນ້ອງ, ໂດຍສະເພາະສ້າງບ້ານ. ແລ້ວກະປັດຈຸບັນນີ້ຍິ່ງໜັກເນາະ, ອີ່ຫຍັງມັນກະແພງບ້ານເຮົາອະເນາະ, ຄ່າຄອງຊີບອີ່ຫຍັງມັນກະ ໂອ້ ຄ່ອນຂ້າງທີ່ຈະສູງອະພີ່ນ້ອງເນາະ. ການທີ່ຈະສ້າງບ້ານສ້າງຫຍັງໃນປັດຈຸບັນນີ້ອະ ຖ້າບໍ່ເກັ່ງກໍສ້າງບໍ່ໄດ້, ໃນຍຸກສະໄໝນີ້ມັນແບບອີ່ຫຍັງມັນກໍປ່ຽນໄປຫຼາຍພີ່ນ້ອງເນາະ. ການມາຫາເງິນຢູ່ໄທອະ ເຮົາເຊື່ອວ່າມັນຕ້ອງມີເງິນເກັບ. ຖ້າເກີດວ່າເຮົາແບບວ່າບໍ່ເປັນໜີ້, ຖ້າເກີດວ່າເຮົາບໍ່ສ້າງນັ້ນສ້າງນີ້ຢູ່ບ້ານຫັ້ນນະ, ແລະກະຖ້າເກີດວ່າເຮົາບໍ່ທ່ຽວຫຼາຍ ຫຼິ້ນຫຼາຍແບບຊີ້ນະເນາະ, ສຳຄັນເລີຍພີ່ນ້ອງເນາະ. ບາງຄົນເນາະ, ອັນນີ້ເວົ້າບາງຄົນ, ບາງຄົນມາແລ້ວແບບວ່າອາດຈະມີແດ່ແບບໄປທ່ຽວໄປຫຍັງແບບຊີ້ນະ, ຫຼົງແສງສີແດ່ກໍມີ, ເພາະວ່າຄືແບບວ່າ ບ້ານເຮົາມັນບໍ່ມີແບບນີ້ຫັ້ນນະ, ບາງຄົນອາດຈະແບບວ່າຢາກໄປທ່ຽວ ຢາກໄປເຫັນແບບຊີ້ນະ, ມັນກໍບໍ່ຖືວ່າຫຼົງດອກເນາະ, ຄືມັນຢາກໄປເຫັນຫັ້ນນະພີ່ນ້ອງ, ຢາກໄປທ່ຽວໄປຫຍັງ, ເງິນເດືອນອອກກໍຢາກໄປທ່ຽວບ່ອນນີ້ ຢາກໄປເຫັນບ່ອນນີ້ແບບຊີ້ນະ, ຄ່າໃຊ້ຈ່າຍມັນກໍຕ້ອງຈ່າຍໄປເລື້ອຍໆແບບຊີ້ນະພີ່ນ້ອງເນາະ. ແລະກະສຳຄັນເລີຍ ຄ່າແບບວ່າຊື້ຂອງຊື້ຫຍັງເນາະ, ການຊື້ຂອງຊື້ຫຍັງຄືກັນພີ່ນ້ອງ, ເປັນສິ່ງສຳຄັນເນາະ. ຖ້າເກີດວ່າເຮົານີ້ບໍ່ແບບວ່າຫ້າມໃຈ ຫຼືວ່າເຮົານີ້ແບບວ່າ ຊື້ຂອງໃນສິ່ງທີ່ແບບວ່າມັນບໍ່ຈຳເປັນຊື້ ແລ້ວກໍຊື້ຂອງບ່ອຍເນາະ, ຢ່າງເຊັ່ນເສື້ອຜ້າເນາະ, ບາງຄົນອາດຈະຊື້ຕະຫຼອດ ໄປຊື້ເລື້ອຍໆ, ເຫັນກໍຊື້ ເຫັນກໍຊື້ ຢາກໄດ້ກໍຊື້ແບບຊີ້ນະ. ເພາະວ່າບາງຄົນເນາະ ບາງຄົນມາຫາເງິນກໍຄິດວ່າ ເອີຍ ເຮົາມາຫາເງິນແລ້ວແບບວ່າເຮົາບໍ່ໄດ້ຂໍພໍ່ແມ່ແບບຊີ້ນະ, ເຮົາຢາກຊື້ຫຍັງເຮົາກໍຊື້ ເຮົາຢາກໄດ້ຫຍັງເຮົາກໍໄດ້ແບບຊີ້ນະ, ແບບຄືແບບບໍ່ໄດ້ຄິດຫຍັງມາກມາຍແບບຊີ້ນະ. ກະແມ່ນພີ່ນ້ອງເນາະ, ເຮົາບໍ່ໄດ້ຂໍພໍ່ແມ່, ແຕ່ວ່າບາງຄົນອາດຈະແບບວ່າຢາກມີເງິນເກັບ ແຕ່ວ່າບໍ່ຮູ້ວ່າຊິເກັບເງິນຈັ່ງໃດກໍມີໄດ໋ພີ່ນ້ອງ, ຫຼາຍຄົນກໍຫຼາຍເປັນຄົນເຮົາເນາະ. ນັ້ນແຫຼະ ຄືຢ່າງເຮົາເວົ້າ ຄືສ່ວນຕົວເຮົານີ້ ເຮົາໃຊ້ຢູ່ປັດຈຸບັນນີ້ມັນໄດ້ຜົນເນາະ, ຄືແບບວ່າເຮົານີ້ຊິແບ່ງເລີຍ ເງິນເດືອນອອກມານີ້ເນາະ, ເຮົາກໍຕ້ອງແບ່ງວ່າສ່ວນກັບບ້ານ, ຄ່າຫ້ອງ, ຄ່າຢູ່ຄ່າກິນແບບຊີ້ນະ, ເຮົາມີໜ້ອຍເຮົາກໍແບ່ງໜ້ອຍເດ້ພີ່ນ້ອງເນາະ, ເຮົາມີຫຼາຍເຮົາກໍແບ່ງຫຼາຍຊີ້ນະ. ແຕ່ລະເດືອນແບບຊີ້ນະ ເຮົາກໍຕ້ອງເກັບເທົ່ານີ້ເທົ່ານີ້ ຕ້ອງໃຫ້ໄດ້ຊີ້. ຢ່າງເຊັ່ນແບບບາງຄົນເນາະ ຄ່າໃຊ້ຈ່າຍມັນຫຼາຍແບບຊີ້ ເດືອນໜຶ່ງເກັບ 5,000 ບໍ່ແບບຊີ້ ກໍຕ້ອງເກັບໃຫ້ໄດ້ 5,000 ນະ, ກໍຕ້ອງແບບທີ່ເຫຼືອກໍຕ້ອງປະຢັດ ປະຢັດໃຊ້ປະຢັດຈ່າຍແບບຊີ້ນະ, ເພາະວ່າເຮົາສົ່ງທາງບ້ານແດ່ ຄ່າຫ້ອງຄ່າຫຍັງນຳແດ່ ຄ່າຢູ່ຄ່າກິນແບບຊີ້ ມັນກໍຕ້ອງແບບວ່າຈັດສັນປັນສ່ວນແບບຊີ້ນະ. ຖ້າເກີດວ່າເຮົາບໍ່ແບ່ງເງິນ ຫຼືວ່າບໍລິຫານເງິນບໍ່ເປັນນີ້ ຈັ່ງໃດມັນກໍບໍ່ມີເງິນເກັບ. ແລ້ວກະຄົນໃດທີ່ສ້າງບ້ານຢູ່ຕອນນີ້ເນາະ ບາງຄົນກໍສ້າງບ້ານສ້າງຫຍັງ ເພາະວ່າຄົນຕາມບ້ານນອກ ຫຼືວ່າຄົນຕາມຊົນນະບົດເນາະ ທີ່ແບບວ່າເຂົາມາຫາເງິນຢູ່ໄທນະພີ່ນ້ອງ, ບາງຄົນກໍແບບວ່າຢາກໄດ້ບ້ານ ຢາກໄດ້ລົດຫຍັງແບບຊີ້ນະ, ບາງຄົນກໍສ້າງບ້ານຢູ່ແບບຊີ້. ເພາະວ່າຄົນໃນໝູ່ບ້ານເຮົາ ເຂົາເຈົ້າກໍສ້າງບ້ານຫຼາຍຄົນເດ້ພີ່ນ້ອງ, ແບບຍັງບໍ່ທັນແລ້ວແບບຊີ້ນະ, ກະສົ່ງກັບບ້ານເລື້ອຍໆ ແລ້ວກະທຳໄປເລື້ອຍໆນະ, ແບບທຳໄປເລື້ອຍໆ ແບບວ່າ ຄືແບບວ່າ ເອົາຈິງໆເນາະ ທຳບ້ານໃນປັດຈຸບັນນີ້ ຄືຢ່າງເຮົາເວົ້າວ່າ ຖ້າບໍ່ເກັ່ງນີ້ ບໍ່ສາມາດທີ່ຈະສ້າງບ້ານໄດ້ເນາະ, ເພາະວ່າເຂົ້າຂອງອີ່ຫຍັງມັນກໍແພງ ແພງພີ່ນ້ອງ, ອີ່ຫຍັງມັນກໍຂຶ້ນລາຄາເນາະ ບ້ານເຮົາອະ ອີ່ຫຍັງມັນກໍແພງ. ຖ້າເກີດວ່າເຮົາແບບບໍ່ສູ້ບໍ່ອົດອີ່ຫຼີນີ້ ມັນສ້າງບໍ່ໄດ້ ສ້າງບ້ານນະເນາະ. ດີແດ່ແຕ່ວ່າເຮົາກໍຜ່ານຈຸດໆນັ້ນມາໄດ້ແບບຊີ້ນະ, ເຮົາກໍເຄີຍສ້າງບ້ານສ້າງຫຍັງແລ້ວ, ແຕ່ວ່າບ້ານຂອງເຮົານີ້ເປັນບ້ານຫຼັງນ້ອຍໆດອກ, ບໍ່ໄດ້ບ້ານຫຼັງໃຫຍ່ນະ, ງົບປະມານມັນອາດຈະບໍ່ຫຼາຍໆຄືຄົນອື່ນແບບຊີ້ນະ. ເພາະວ່າການສ້າງບ້ານນີ້ພີ່ນ້ອງເນາະ ກະຄົນເຮົາມັນກະຄວາມມັກຄວາມຊອບອີ່ຫຍັງມັນກະບໍ່ຄືກັນເດ້, ບາງຄົນກໍຢາກໄດ້ບ້ານຫຼັງໃຫຍ່, ບາງຄົນກະບ້ານພໍໄດ້ຢູ່ກໍພໍ. ຄືເຮົານີ້ ບ້ານພໍໄດ້ຢູ່ເຮົາກໍໂອເຄແລ້ວ, ເຮົາບໍ່ໄດ້ອີ່ຫຍັງມາກມາຍຊີ້ນະ, ເພາະວ່າໜຶ່ງມາເຮົາຫາເງິນບໍ່ເກັ່ງເນາະ, ສອງມາແບບວ່າເຮົາແບບວ່າບໍ່ມັກທີ່ຈະແບບສ້າງບ້ານຫຼັງໃຫຍ່ໆແບບຊີ້ນະ, ເພາະວ່າເຮົາເຄີຍແບບວ່າ ໄປອ່ານບົດຄວາມໜຶ່ງພີ່ນ້ອງ ຫຼືວ່າໄປເບິ່ງແບບວ່າຄົນທີ່ເຂົາປະສົບຄວາມສຳເລັດ ຫຼືວ່າຄົນທີ່ແບບວ່າເຂົາເຈົ້າແບບວ່າແນະນຳການໃຊ້ຊີວິດນູ້ນນີ້ນັ້ນ ໂດຍສະເພາະໃນຍຸກສະໄໝນີ້ຫັ້ນນະ ເຮົາກໍເລີຍຄິດວ່າ ເອີ ມັນກໍແມ່ນເດ້ ບ້ານບາງທີມັນອາດຈະບໍ່ໄດ້ຈຳເປັນຂະໜາດນັ້ນຫັ້ນນະ ເຮົາແບບວ່າສ້າງພໍໄດ້ຢູ່ໄດ້ເຊົາ ເຮົາກໍໂອເຄແລ້ວນະ. ອັນນີ້ກໍຄືແບບວ່າ ມັນເປັນເລື່ອງຂອງສ່ວນຕົວແຕ່ລະຄົນພີ່ນ້ອງເນາະ ແລ້ວແຕ່ຄວາມມັກຄວາມຊອບແຕ່ລະຄົນ ບໍ່ວ່າກັນ ຜູ້ໃດຢາກໄດ້ບ້ານຫຼັງໃຫຍ່ກໍສາມາດສ້າງໄດ້ພີ່ນ້ອງເນາະ ເພາະວ່າເຮົາກໍເຫັນຄົນລາວຫຼາຍໆຄົນທີ່ມາຫາເງິນຢູ່ໄທ ເຂົາເຈົ້າກໍສ້າງບ້ານຫຼັງບັກໃຫຍ່ເນາະ ໄດ້ບ້ານໄດ້ລົດແບບຊີ້ນະ ກໍດີໃຈນຳຄົນອື່ນນະ ທີ່ເຂົາປະສົບຄວາມສຳເລັດພີ່ນ້ອງເນາະ. ຄືແບບວ່າຄົນເຮົາອະ ເຫັນຄົນອື່ນປະສົບຄວາມສຳເລັດ ເຮົາກໍດີໃຈກັບຄົນອື່ນແບບຊີ້ນະ ເພາະວ່າຄວາມສາມາດມັນກະບໍ່ຄືກັນພີ່ນ້ອງເນາະ ແລະກະບຸນວາສະໜາມັນກໍແຕກຕ່າງກັນແບບຊີ້ນະ. ແຂ່ງຫຍັງກໍແຂ່ງໄດ້ ເຂົາບອກວ່າແຂ່ງບຸນແຂ່ງວາສະໜານີ້ມັນແຂ່ງກັນບໍ່ໄດ້ເນາະ. ເຮົາເຫັນຄົນອື່ນປະສົບຄວາມສຳເລັດ ໄດ້ບ້ານໄດ້ລົດ ມັນກະດີໃຈນຳເຂົາແບບຊີ້ນະ ເຮົາເອົາເຂົາມາແບບເປັນແຮງຜັກດັນເຮົາດີກວ່າຊີ້ນະ. ເຮົາຄົນໜຶ່ງເຮົາບໍ່ເຄີຍແບບວ່າອິດສາຜູ້ໃດເດ້ ການທີ່ຄົນອື່ນໄດ້ບ້ານຫຼັງບັກໃຫຍ່ ມີເຮືອນມີຫຍັງນີ້ກະໂອເຄ ກະດີໃຈນຳເຂົາ ແລ້ວກະເບິ່ງເຂົາເປັນແບບຢ່າງ ເບິ່ງເຂົາແບບເປັນແຮງຜັກດັນດີກວ່າເນາະ ເປັນກຳລັງໃຈໃຫ້ເຮົາດີກວ່າແບບຊີ້ນະ. ເຮົາບໍ່ເຄີຍແບບໄປອິດສາຜູ້ໃດແບບຊີ້ນະ. ຄົນລາວຫຼາຍໆຄົນເດ້ພີ່ນ້ອງ ມາທຳງານຢູ່ທີ່ປະເທດໄທນີ້ ປະສົບຄວາມສຳເລັດຫຼາຍຄົນເດ້ ໄດ້ບ້ານໄດ້ລົດ ໂອ້ ໄດ້ຫຼາຍສິ່ງຫຼາຍຢ່າງແບບຊີ້ ກະດີໃຈນຳເຂົາເນາະ ດີໃຈທີ່ແບບວ່າສາມາດທີ່ຈະແບບວ່າໄດ້ທຸກສິ່ງທຸກຢ່າງໄດ້ແບບຊີ້ນະເນາະ. ເພາະວ່າໃນປັດຈຸບັນນີ້ພີ່ນ້ອງເນາະ ຄືແບບວ່າການທີ່ເຮົາຈະມີຊີວິດທີ່ໝັ້ນຄົງທີ່ສຸດກະນັ້ນແຫຼະ ກະຄືແບບມີເງິນມີທອງແຫຼະ ແລ້ວກະບ້ານຢູ່ບ້ານຫຍັງແບບຊີ້ເນາະ ນັ້ນແຫຼະຄືສິ່ງທີ່ໝັ້ນຄົງທີ່ສຸດແບບຊີ້ນະ ໃນຍຸກສະໄໝນີ້ແບບຊີ້ນະ. ແລ້ວກະຄົນທີ່ເຂົ້າມາຫາເງິນຢູ່ທີ່ປະເທດໄທ ຫຼືວ່ານ້ອງໆຄົນລຸ້ນໃໝ່ເຂົ້າມາແບບຊີ້ນະ ອັນດັບແລກເລີຍເນາະ ກໍຕ້ອງແບບ ຄືເລື່ອງເງິນນີ້ສຳຄັນເນາະ ອັນດັບແລກນີ້ເຮົາຕ້ອງບໍລິຫານເງິນໃຫ້ເປັນແບບຊີ້ນະ. ຄືຢ່າງເຮົາເວົ້າແຫຼະເນາະວ່າ ເຮົາເຄີຍໃຊ້ມາແລ້ວແບບວ່າການທີ່ແບບເກັບເງິນເກັບຫຍັງແບບຊີ້ນະ ມັນໄດ້ຜົນເນາະ. ການທີ່ເງິນເດືອນອອກມາປຶບ ແລ້ວເຮົາແບ່ງສັດສ່ວນແບບຊີ້ນະພີ່ນ້ອງ ຢ່າງເຊັ່ນແບບວ່າເຮົາແບບຕ້ອງຝາກກັບບ້ານ ເຮົາກໍຕ້ອງຝາກເທົ່ານີ້ແຕ່ລະເດືອນແບບຊີ້ນະ ຄ່າຫ້ອງເຮົາປະມານນີ້ ຄ່າເກັບເຮົານີ້ຕ້ອງມີ ທຸກເດືອນນີ້ຕ້ອງມີເນາະ. ຄືແບບວ່າບໍ່ມີເກັບເລີຍນີ້ເປັນໄປບໍ່ໄດ້ ທຸກເດືອນເຮົາຕ້ອງໄດ້ເກັບ ບໍ່ວ່າຊິເກັບໜ້ອຍເກັບຫຼາຍ ເຮົາກໍຕ້ອງໄດ້ເກັບເນາະ ເພາະວ່າຫຼາຍເດືອນໄປ ຫຼາຍເດືອນໄປ ມັນກໍຫຼາຍຂຶ້ນ ຫຼາຍຂຶ້ນແບບຊີ້ນະ. ແຕ່ວ່າເຮົາອະ ແຕ່ລະຄົນຄິດຈັ່ງໃດ ແຕ່ສ່ວນຕົວເຮົາ ເຮົາຄິດວ່າ ເອີ ເຮົາຊື້ຫຍັງສັກຢ່າງ ເຮົາຕ້ອງຄິດວ່າເຮົາຊື້ມາແລ້ວ ເຮົາຊິໃຊ້ປະໂຫຍດຫຍັງແບບຊີ້ນະ. ອັນນີ້ຄືຄວາມຄິດສ່ວນຕົວໃດ໋ ບໍ່ກ່ຽວກັບຄົນອື່ນແບບຊີ້ນະ ເພາະວ່າຄົນເຮົາມັນກໍບໍ່ຄືກັນແບບຊີ້ນະ. ແລ້ວກະພາລະ ຫຼືວ່າໜ້າທີ່ແຕ່ລະຄົນມັນກະຊິແຕກຕ່າງກັນພ້ອມ ແລ້ວກະມັນກະຊິແບບວ່າ ຄືຈັ່ງໃດອະ ແລ້ວແຕ່ຄົນຈະບໍລິຫານເງິນແບບຊີ້ນະ. ແຕ່ວ່າສິ່ງທີ່ເຮົາເວົ້ານີ້ຄືແບບເຮົາເອົາມາໃຊ້ແລ້ວມັນໄດ້ຜົນແບບຊີ້ນະ ຄືຢ່າງເຮົາເວົ້າແຫຼະເນາະ ເງິນອອກມາກະຄວນທີ່ຈະແບ່ງສັນປັນສ່ວນແບບຊີ້ນະ. ເອີ ຄ່າເກັບເຮົານີ້ ເຮົາຕັ້ງເປົ້າໄວ້ແບບຊີ້ນະ ສົມມຸດວ່າເງິນເດືອນເຮົາ 10,000 ເນາະ ອັນນີ້ສົມມຸດເນາະ ແຕ່ວ່າຢູ່ໄທອະ ມັນໝື່ນປາຍຢູ່ແລ້ວເງິນເດືອນເນາະ ບາງຄົນໄດ້ 17,000 18,000 ກໍມີ ບາງຄົນໄດ້ 20,000 ກໍຍັງມີເດ້. ການມາຫາເງິນຢູ່ໄທອະ ບາງຄົນໄດ້ 20,000 ຄືເຮົາກໍມີແບບວ່າຄົນຮູ້ຈັກແບບຊີ້ເນາະ ຄົນໃນໝູ່ບ້ານແບບຊີ້ ເງິນເດືອນເຂົາ 20,000 ກວ່າກໍມີເດ້ພີ່ນ້ອງ. ອັນນີ້ຄືຄວາມເປັນຈິງເດ້ ເງິນເດືອນ 20,000 ກວ່າກໍມີ ແຕ່ວ່າໜ້າງານເຮົາບໍ່ຮູ້ດອກເປັນຈັ່ງໃດນະ ແຕ່ວ່າເຫັນແບບວ່າເຂົາເວົ້າວ່າ ເອີ ໄດ້ເງິນເດືອນ 20,000 ກວ່າແບບຊີ້ນະ. ນັ້ນແຫຼະພີ່ນ້ອງເນາະ ບາງຄົນກໍແບບໄດ້ 18,000 19,000 ກໍມີ ແຕ່ວ່າທີ່ແນ່ໆຫາໝື່ນຂຶ້ນໄປຢູ່ແລ້ວ 13,000 14,000 ຂຶ້ນໄປຢູ່ແລ້ວ ການມາຫາເງິນຢູ່ໄທອະ ປະມານນັ້ນພີ່ນ້ອງເນາະ. ແຕ່ວ່າເງິນເດືອນ 13,000 14,000 ນີ້ ເຮົາຊິມາແບບແບ່ງສັນປັນສ່ວນຈັ່ງໃດ ເຮົາເຖິງຈະມີເງິນເກັບແບບຊີ້ນະ. ອັນນີ້ມັນກໍຂຶ້ນຢູ່ກັບແຕ່ລະຄົນນຳພີ່ນ້ອງ ວ່າເຮົາຊິຈັດການຈັ່ງໃດແບບຊີ້ນະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຂອບຄຸນພີ່ນ້ອງຫຼາຍທີ່ແບບວ່າເສຍສະຫຼະເວລາເຂົ້າມາເບິ່ງມາຊົມ. ຕອນນີ້ເຮົາກໍຊິໄດ້ປິດຄລິບແລ້ວເນາະ ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ. ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກໍກົດຕິດຕາມໄວ້ເດີ. ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.